ຂອງຝາກພີ່ນ້ອງເນາະ. ຂອງຝາກຈາກເຊໂນເດີເນາະ. ມື້ນີ້ທາງບ່າວຈັນຊື້ປີ້ງໄກ່ມາໃຫ້ ຕາມຄຳໝັ້ນສັນຍາກັນມື້ນັ້ນພີ່ນ້ອງເອີຍເນາະ ວ່າຊິຊື້ປີ້ງໄກ່ມາຝາກເດີວ່າຊັ້ນເນາະ. ສາມປີ້ງ ກິນນຳກັນເດີ. ໂດຍ ໂອເຄ ເອົາໄວ້ໂລດບັດນີ້ ເອົາ ກິນນຳກັນເດີຕອນແລງ. ຮະ ຊິເຮັດໃຫ້ໄດ້ກິນນີ້. ຜູ້ເຮັດ ພີ່ນ້ອງເອີຍ ມາຫຸ້ມຍຸບໆແລ້ວບາດນີ້ເນາະ. ສະບາຍດີເນາະ. ປາດ ເປີດພາບມາບ້ານນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ ມາຮອດພ້ອມກັນເລີຍເນາະ. ບ່າວຈັນກໍຫາກໍມາຮອດ ນ້ອງເພິ່ນກໍຫາກໍມາແຕ່ສົ່ງເຫື່ອສົ່ງແຮງບໍ່ ຫຼືວ່າມາແຕ່ໃສອັນນີ້ພີ່ນ້ອງເອີຍ. ໂຕເນາະ. ສະບາຍດີ ສະບາຍດີເດີເນາະ. ໂອ້ ໝູ່ມາກໍໄດ້ ມາແຕ່ໃສອັນນີ້? ມາແຕ່ສົ່ງແຮງເຂົ້າກົນມັນ. ໂອ້ ກົນມັນຊ່ອຍເພິ່ນມື້ນີ້. ແມ່ນ. ບ້ານໃດໄປນີ້? ບ້ານດົງ. ໂອ້ ຫຼາຍບໍ່ ຫຼາຍບໍ່ຄົນ? ສີ່ແປດຄົນ. ດຽວນີ້ຍັງບໍ່ແລ້ວ ຈຸເຂົາອ້າຍເຂົາຍັງຂຶ້ນລົດມັນ. ໂອ້ ແຕ່ກົນເດ ເຮົາກໍຕ້ອງເກັບຂຶ້ນລົດອີກ. ແມ່ນ. ຈະຄ່ຳແລ້ວ ເຮົາເມືອກ່ອນ ເນາະ. ຕົນໂຕປຽກເປື້ອນເບິດເລີຍພີ່ນ້ອງເອີຍເນາະ. ນ້ອງເພິ່ນເຮັດວຽກມື້ນີ້ເນາະ ໄປສົ່ງແຮງເນາະ. ໂຕ ເມື່ອຍບໍ່ ເປັນຈັ່ງໃດ? ເນາະ ແບບວ່າເຮົາໄປເອົາແຮງເພິ່ນມາຊ່ອຍເຮົາແລ້ວ ຕ້ອງໄປສົ່ງເພິ່ນຊີ້ບໍ່? ແມ່ນ. ເຂົາໄປຊ່ວຍເຮົາ ເຮົາກໍຊ່ວຍເຂົາ. ພີ່ນ້ອງເອີຍ ບໍ່ໄປກໍບໍ່ໄດ້ເດ້ເນາະ. ບໍ່ໄດ້. ພີ່ນ້ອງເອີຍເນາະ. ເອົ້າ ມີແຕ່ໃຫ້ນ້ອງເພິ່ນລ້າງສະສາງຮ່າງກາຍກ່ອນຊິພີ່ນ້ອງເອີຍເນາະ. ເຂົ້ານ້ຳກິນຮຽບຮ້ອຍແລ້ວບໍ່? ກິນແລ້ວ ກິນຕອນທ່ຽງ. ເພິ່ນເອົາຫຍັງສູ່ກິນມື້ນີ້? ເພິ່ນເຮັດລາບໝູ. ໂອ້ ກິນລາບໝູ. ໂດຍ. ນະ ເພິ່ນຍໍເຂົ້າຍໍນ້ຳຫັ້ນແຫຼະເນາະ. ແມ່ນ. ເວົ້າງ່າຍຄືທາງບ້ານອ້າຍນີ້ເພິ່ນຊິເອີ້ນລະວານ. ແມ່ນໆ ເນາະ. ແມ່ນ ແມ່ນບໍ່ພໍ່? ແມ່ນໆ. ບ້ານພວກອ້າຍນີ້ວ່າເອີ້ນລະວານເນາະ ລະວານຫາຄູ່ຫາຄົນໄປ. ຢູ່ພີ້ກໍຊິແບບດຽວກັນ ແຕ່ວ່າເພິ່ນຊິເອີ້ນສົ່ງແຮງເນາະ ໄປສົ່ງແຮງກັນ ຂໍແຮງກັນ ໄປເຮັດວ່າຊັ້ນຊະ. ໂທ້ ຈັກມື້ກໍເຮົາຫ່າງກັນເມືອ? ຈັກ ສາມ ລືມແລ້ວ ສາມສີ່ມື້ເນາະ. ສາມສີ່ມື້. ແລ້ວເບິດແລ້ວບໍ່ ນຳມື້ນີ້ຈັ່ງໄປເນາະ. ໂອ້ ໂອ້ ແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ເພິ່ນເປັນເຈົ້າຂອງມັນມາເອົາອັນເປືອກນີ້. ໂອ້ ເພິ່ນຍັງບໍ່ມາເອົາຊ້ຳ. ໂດຍ. ເນາະ. ໂທ້ ພີ່ນ້ອງເອີຍເນາະ ສະບາຍບາດນີ້ ມີແຕ່ຖ້າໄມ້ແຫ້ງໄດ້ຂົນໄປໄວ້ເນາະ. ດຽວ ບ່າວຈັນມາ ບ່າວຈັນກໍມີແນວມາຝາກຢູ່ພີ່ນ້ອງເອີຍເນາະ. ໄປແປັບໜຶ່ງກ່ອນ ພໍໄດ້ອັນກິນແລງ ພໍໄດ້ມາສົ່ງອັນນ້ອງເພິ່ນຂອງກິນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຕາມຄຳໝັ້ນສັນຍາໄວ້ມື້ນັ້ນເນາະ ວ່າຊິເອົາປີ້ງໄກ່ເຊໂນມາຝາກວ່າຊັ້ນເນາະ. ມື້ນີ້ພີ່ນ້ອງເອີຍເນາະ ກະຈັດມາໃຫ້ເລີຍ ໂຕບັກໃຫຍ່. ໂດຍ ເນາະ ຂອບໃຈ. ເອົາລອງເບິ່ງຢູ່ຫັ້ນພີ່ນ້ອງເອີຍເນາະ ເອົາໄວ້ກິນແລງເນາະ. ໂດຍ ເອົາອຸ່ນຊະກ່ອນເດີ ຢາກຄືນແຫຼະເນາະ ເພາະວ່າເດີນທາງມາແຕ່ໄກພີ່ນ້ອງເອີຍ. ກັບສັກໜ້ອຍກໍປະໄວ້ໃຫ້ມັນກໍແລ່ນໄປຄືເກົ່າໄດ້ຫັ້ນ ມັນຄືນ. ໂອເຄນ້ອງ ອັນນັ້ນດຽວຊິໄປຝາກອັນສອງສາວເພິ່ນກ່ອນເນາະ ນ້ອງໃຈດີກັບອັນນັ້ນ. ແຕ່ວ່າເວລາກິນເຂົ້ານີ້ກິນນຳກັນບໍ່? ກິນນຳກັນ. ໂອ້ ສະແດງວ່າໃຫ້ອັນຄົນລະປີ້ງນີ້ກະອັນກິນນຳກັນເນາະ. ແມ່ນ. ໂອເຄ ບໍ່ເປັນຫຍັງ. ໃສລູກ ກໍມາເນາະ. ສະບາຍດີ. ສະບາຍດີເນາະ. ເອົາ ມານັ່ງ ມານັ່ງລູກ ມານັ່ງກ່ອນ. ໃສນ້ອງໃຈດີເດ້? ລະບ່າວມີແນວມາຝາກນີ້ເນາະ. ໂອ້ ພີ່ນ້ອງເອີຍ. ມີຄົນເປັນ FC ອ້າຍເດ້. ແມ່ນບໍ່? ແມ່ນ ຢູ່ບ້ານດົງ. ຊາຍນ້ອຍ. ແມ່ນບໍ່? ຜູ້ບ່າວ. ເນາະ ໂອ້ຍ ສະບາຍດີ ນ້ອງໃຈດີເນາະ. ນີ້ ມື້ນັ້ນຊຸມເຈົ້າເອົາຂຸດກ້ວຍໃຫ້ ລະວ່າເອົານີ້ມາໃຫ້ມື້ນີ້ ອ່ະ ເນາະ ຄົນລະປີ້ງ ຄົນລະປີ້ງເດີ. ເນາະ ເອົາອອກມາເບິ່ງຢູ່ລູກ ອອກມາເບິ່ງຢູ່ ໃຜໄດ້ນ້ອຍໄດ້ໃຫຍ່ກວ່າກັນ. ໃສ່ອອກມາເບິ່ງຢູ່. ນີ້ຂອງຝາກພີ່ນ້ອງເນາະ ວ້າ ຂອງຝາກຈາກເຊໂນເດີເນາະ. ມື້ນີ້ທາງບ່າວຈັນຊື້ປີ້ງໄກ່ມາໃຫ້ ຕາມຄຳໝັ້ນສັນຍາກັນມື້ນັ້ນພີ່ນ້ອງເອີຍເນາະ ວ່າຊິຊື້ປີ້ງໄກ່ມາຝາກເດີວ່າຊັ້ນເນາະ ສາມປີ້ງ ກິນນຳກັນເດີ. ໂອເຄ ເອົາໄວ້ໂລດບາດນີ້ ເອົາ ກິນນຳກັນເດີຕອນແລງ. ຮະ ຊິເຮັດແນວໃດກິນນີ້? ປີ້ງຈ້ຳແຈ່ວເລີຍບໍ່ ຫຼືວ່າມີວິທີແນວອື່ນບໍ່? ປີ້ງຈ້ຳແຈ່ວ. ຫຼືວ່າລາບອີ່ຫຍັງກໍໄດ້ເດ້ນີ້ເນາະ. ແຕ່ວ່າປີ້ງອັນຈ້ຳແຈ່ວນີ້ແຫຼະແຊບເນາະ. ປີ້ງໄກ່ຈາກເຊໂນ. ຫ້ອຍ ຄືໄດ້ເງິນ? ອາຈານລາວໃຫ້ຮ້ອງເພງ ໃຫ້ມາ. ເອົ້າ ຮ້ອງເພງ ໃຜຮ້ອງອະ? ສອງຄົນເລີຍ. ຄົນລະ 100 ບາດ. ເພງລະ 100 ບາດ. ຄົນນີ້ກໍໄດ້ 100 ບາດ. ຕາຍ ຂ້ອຍຢາກຮ້ອງນຳເດ້ ຂ້ອຍກໍສຽງດີຢູ່ໃດ໋ເນາະ. ຂ້ອຍຮ້ອງກໍຊິໄດ້ຄືກັນຈັກເນາະ. ເຈົ້ານ້ອຍສ່ຳນີ້ຍັງໄດ້ 100 ຂ້ອຍຮ້ອງຍັງໄດ້ພັນພຸ້ນໄປຈັກ. ໂອ້ຍ ຢ້ານ 1 ບາດຕິເຂົາໃຫ້ອ້າຍ. ແມ່ນບໍ່? ເປັນຫຍັງຄືວ່າຊັ້ນ? ອ້າຍຮ້ອງເພງໃຫ້ນ້ອງເບິ່ງ. ເອົ້າ ອ້າຍຮ້ອງສຽງດີເດ້. ອ້າຍຮ້ອງເພງ ຈ້າງແມ່. ໂອ້ ບໍ່ຮ້ອງໄປທຸກທີເດ້ ຕ້ອງຈ້າງ ຕ້ອງໄດ້ເງິນກ່ອນເດ້ຊິຮ້ອງເນາະ ແມ່ນບໍ່? ຈ້າງອ້າຍ 4000 ກີບເດີ. ຮະ? ຈ້າງອ້າຍ 4000 ກີບ. ດຽວມື້ເມືອຮັດຄໍໃໝ່ກ່ອນ ດຽວຊິມາຮ້ອງໃຫ້ຟັງເດີ. ເປັນຈັ່ງໃດມື້ວານນີ້ໄປ ມ່ວນ ໄປບຸນບໍ່? ໜ້າໃຜໜ້າມັນ ສີດໝົດແລ້ວ. ມັນຮ້ອນເນາະ. ໂດຍ ແດດ. ຕ້ອງໄປຮອດບ້ານກະເລງຈາງ. ສາມສາວໄປມື້ວານນີ້ຕິ? ຜູ້ນີ້ບໍ່ໄດ້ໄປບໍ່ຊັ້ນ? ບໍ່ໄດ້ໄປ. ເຈົ້າບຸນບໍ່ຮອດອັນວັດແລ້ວນີ້ເນາະ. ໂອ້ຍ ຂາລອກຍັງໂບ່ງ ຊັ້ນບໍ່ແລ້ວເນາະ. ບໍ່ເຄີຍ ລອກອັນນີ້ຄິດວ່າຊິໄດ້ພັກ ມື້ນີ້ໄປສົ່ງແຮງເຂົາອີກແລ້ວ. ເນາະ ໄປສົ່ງແຮງຄືເກົ່າ ມື້ນີ້ກໍໄດ້ພີ່ນ້ອງເນາະ. ເອົາ ນີ້ເດ້ກໍສູ້ແລ້ວເນາະ. ອັນບັດມັນ ໂຕນີ້ມັນແຫ້ງເດ້ກໍເກັບມາໄວ້ອີກໄດ້ນີ້ເນາະ. ເກັບໄວ້. ໂອ້ ພີ່ນ້ອງເອີຍ ເອົາ ຖືວ່າຂະຫຍັນ ຂະຫຍັນເນາະ ແຕ່ລະຄົນ. ນ້ອງໆເພິ່ນກໍຖືວ່າເປັນຄັ້ງແລກບໍ່ມື້ວານ? ເປັນຄັ້ງແລກ. ໂອ້ ເຂົ້າວັດຄັ້ງແລກ. ບໍ່ຮ້ອນບໍ່? ຮ້ອນ ຍ່າງຕັ້ງສາມ ນັ້ນແຫຼະ ຄົນບໍ່ເຄີຍເຂົ້າວັດເນາະ ຄົນບໍ່ເຄີຍເຂົ້າວັດມັນກໍອອກຮ້ອນອອກລົນແຫຼະ. ເອົາ ຕອນອອກວັດນະບໍ່ເປັນໄຜ ບໍ່ ອັນນັ້ນບໍ່ຈິບໆ ແຕ່ວ່າໄປບ້ານກະແລງກາງ ຕ້ອງເປີດມູດລະຊຸກເກົາ ແຈກເຄື່ອງນຳເບົານິວ. ໂອ້ ໄປແຈກເຄື່ອງນຳເບົາລີນຳມື້ວານ. ເບົານິວກັບ ເບົານິວ. ເອົາເປັນປະສົບການນ້ອງເພິ່ນໃໝ່ເນາະ. ບັດຍັງຜູ້ນີ້ບັດນີ້ພີ່ນ້ອງເອີຍ ນ້ອງຜູ້ໃຫຍ່ສຸດນີ້ເນາະ ຍັງບໍ່ເຄີຍເຂົ້າວັດຈັກເທື່ອ. ມີບຸນບັດເຂົ້າໜ້າເຂົ້າໃນກ່ອນເນາະ. ໂດຍ ວານນີ້ກໍບ່າວຈັນກໍບໍ່ໄດ້ມານຳໝູ່ຊ້ຳພີ່ນ້ອງເອີຍເນາະ ບໍ່ໄດ້ຮ່ວມ ບຸນບໍ່ຮອດລອບມື້ວານ. ອີຫຍັງໃນຖ້ວຍນະລຸງເຮີມ? ໂອ້ ລຸງເຮີມນີ້ບໍ່ປາກເນາະ. ພີ່ນ້ອງເອີຍເນາະ ສຳລັບນ້ອງອັນແຕງຈິງເນາະ ພີ່ນ້ອງເນາະ ກໍມີເລື່ອງລາວດີໆເຂົ້າມາສຳລັບຊ່ອງບ່າວລຸງເຮີມ ແຕ່ວ່າເນາະ ບັນຫານີ້ຄືໄຟເນາະ ຊິເຮັດໄດ້ບໍ່? ຄັນຊິເຮັດເຮືອນແລ້ວບໍ່ມີໄຟເນາະ ມັນຊິເປັນຈັ່ງໃດ? ຊິເປັນໄປໄດ້ບໍ່? ໄຟ ອ້າຍກິນເນາະເຂົາ ຍັງ ເມື່ອຍບໍ່ເດີນທາງ? ກະເມື່ອຍຢູ່ ໄກເດ້ພີ່ນ້ອງເອີຍເນາະ. ຊຸມເຈົ້າຍັງບໍ່ເຄີຍລົງເຊໂນຈັກເທື່ອບໍ່? ບໍ່ເຄີຍເມືອເຊໂນບໍ່? ເຈົ້າໄປແລ້ວເຈົ້າເນາະ ຜ່ານແລ້ວ. ຜູ້ນີ້ເດ້ ບໍ່ເຄີຍບໍ່? ເຊໂນ ຍັງ ຍັງບໍ່ເຄີຍເທື່ອ. ເຊໂນສະຫວັນຍັງບໍ່ເຄີຍ. ໄປໄກສຸດໄປຮອດໃສ? ເຊໂປນ. ຜູ້ນີ້ຄືກັນເນາະ ເຊໂປນເນາະ. ລ້ວກະຫວຽດນີ້ເນາະ ລາວບ່າວເນາະ. ໃສ່ອີກຜູ້ໜຶ່ງ. ໂອ້ ເກືອບລືມ. ໄປທາງໃດດຽວນີ້? ຈັກໄປໃສ ໄປບ້ານດົງ ໄປບ້ານດົງ. ໄປກັບອັນລາວບ່າວເນາະ ໄປອັນຕະຫຼາດບໍ່? ໄປຫາຊື້ແນວກິນບໍ່? ເອົາໃຫ້ນ້ອງເພິ່ນຫາອາບນ້ຳກ່ອນຊັ້ນເນາະ. ໂດຍ ຕົນໂຕກິນເຫື່ອຢູ່ວ່າຊັ້ນເນາະ ໃຫ້ເພິ່ນຫາອາບນ້ຳກ່ອນ. ນ້ຳກະບໍ່ມີໝ່ອງຂັງຊ້ຳ ອາບກະໄດ້ເນາະ. ຕ້ອງໃຫ້ມັນມືດໜ້ອຍໜຶ່ງກ່ອນຈຶ່ງອາບເນາະ. ໂດຍ ໂດຍ ໂດຍ. ຊຸມເຈົ້າເດ້ ສອງຄົນນີ້ ອາບມາແລ້ວ ອາບເບິດແລ້ວ. ໂອ້ ມັນຊິບໍ່ໄດ້ອາບອີກຊະບໍ່ນີ້ ພີ່ນ້ອງເອີຍເນາະ. ເຫື່ອໄດ້ໄຄຍ້ອຍອີກແລ້ວ ມັນຮ້ອນເນາະ. ບໍ່ໄດ້ຮ້ອນ ໄຂ້ເນາະ. ເອົາສອງຊຸມເຈົ້າ ອັນພາລາວບ່າວໄປເບິ່ງແດ່ ເພິ່ນເຮັດອັນນີ້ແລ້ວ ຮອດໃສແລ້ວເນາະ. ເອົາໄວ້ເຈືອເດີ ລະວັງອາຈໍກິນເດ້. ພີ່ນ້ອງເນາະ ຟືນໄຟ ມາຮອດແລ້ວພີ່ນ້ອງເອີຍເນາະ. ເດີນທາງມາຮອດຈອດເຖິງບ້ານກະດັບນອກຮຽບຮ້ອຍເນາະ. ມາກະນ້ອງໆເພິ່ນໃສ່ເສື້ອລາຍທາງມື້ນີ້ພີ່ນ້ອງເອີຍເນາະ. ໂອ້ ເຂົ້າກັນໂລດກັບສີອັນໄມ້ເພິ່ນເລືອກໄວ້ເນາະ. ເອົາ ພີ່ນ້ອງເອີຍ ໂອ້ ສະແດງວ່າລາວບ່າວກໍເມືອເຫິງເຕີບອັນນີ້ເນາະ. ຊຸມເຈົ້າຈົນແລ້ວເບິດເລີຍ ສາມມື້ ສີ່ມື້ເນາະ. ວັນທີ 7 ໄປເມືອວັນທີຫຍັງ? ວັນທີ 27 ບໍ່? 27 ລາວບ່າວເມືອ ກະສາມມື້ ສາມມື້ບໍ່ເນາະ? ສອງມື້ແຫຼະ. ເອົາ ເຮົາຢຽບໄປຊີ້ກໍໄດ້ບໍ່ນ້ອງອັນນີ້? ໄດ້ ແຕ່ວ່າອັນນີ້ລະຢຽບບໍ່ໄດ້ ມັນບໍ່ແຫ້ງ ອັນນີ້ແຫ້ງໝົດແລ້ວ. ຢຽບໝຸ່ນຍັງດີບໍ່? ຢຽບບໍ່ໄດ້ ຢຽບ ເພິ່ນຮ້າຍເດ້. ອັນນີ້ເຮົາຕ້ອງຕັກຊ່ອຍເພິ່ນອີກບໍ່ ບັດແລ້ວ? ຕັກເອງ ພໍ່ນ້ຳຕາວ່າ ບໍ່ຕູນຖາມລາວວ່າ ເຂົາເຮັດຫຍັງຢ່າງນີ້ ລາວວ່າເຂົາເຮັດເກີບ ເຮັດເກີບ. ພໍ່ອັນນ້ອງດວງຕານະບໍ່? ໄປເຮັດເກີບ ຈັກແດ່ຈັ່ງວ່າ ເຫັນປ້າລຸງເພິ່ນຄອມເມັນມານັ້ນ ເພິ່ນວ່າເອົາໄປເຮັດທູບເນາະ. ທູບກໍໄດ້ ຈູດທູບ ຈູດ ເຮັດທູບເນາະ. ເກີບມັນຢາງມັນກໍໄດ້. ຕ້ອງເປັນຢາງມັນພຸ້ນເນາະ. ເອົາຕົວນາຣຽວ. ເອົາ ອັນນ້ອງແຕ່ງຈິງ ອັນທາງລຸງເພິ່ນແຈ້ງແລ້ວບໍ່? ອັນງົບເຮັດເຮືອນເຈົ້າ ແຈ້ງແລ້ວ ແຈ້ງແລ້ວ. ແຕ່ຍັງຂາດຫຼາຍໄດ໋ບັດນີ້ເນາະ ພີ່ນ້ອງເນາະ. ເພິ່ນແຈ້ງມີເທົ່າໃດແລ້ວ? 4 ລ້ານຢູ່ 4 ລ້ານ. ໂອ້ ກ່ອນ ຍັງເພີ່ມບໍ່? ບອກ ນ້ອງລ້ຽງເມືອແຕ່ບ້ານດົງ. ເນາະ ຊິເຮັດອັນສ່ວນຫຼັງຄາກ່ອນ ແຕ່ວ່າບັນຫາຄືໄຟເນາະ ໄຟບໍ່ມີ ຊິເຊື່ອມເຫຼັກກໍບໍ່ໄດ້ເນາະ ຊິເຮັດເປັນໂຄງໄມ້ກໍບໍ່ໄດ້. ໂອ້ຍ ຈັ່ງໃດບາດນີ້ເນາະ ເຮັດຍາກຢູ່ພີ່ນ້ອງ. ຂັ້ນຕອນແລກຕ້ອງເຄຍເລື່ອງໄຟກ່ອນເນາະ. ລຽງຈັ່ງເຈົ້າຊຸດດຽວກັນ ໃໝ່ ລຽງລວມກັນເລີຍຊຸດ. ເອົາ ໂອເຄເນາະ ໃໝ່ກໍຄືກັນກັບເສື້ອເນາະ. ຊື້ມາແຕ່ສາມປີ້ງເນາະ ບໍ່ຄົບກັນຊ້ຳ ກິນນຳກັນເດີ. ບໍ່ມີຫຍັງມາຝາກ ມີແຕ່ປີ້ງໄກ່. ຂອບໃຈເດີ ໄກ່ກະແຊບ ຂອບໃຈ. ເມືອຫາກິນເຂົ້ານຳໝ່ອງພັກຊຸມອ້າຍບໍ່ມື້ນະ? ເພິ່ນພາເມືອພຸ້ນບໍ່? ຕົກຈາກ ຮະ? ຕຽງຫັ້ນນະ ຕຽງເຂົາກິນເຂົ້າ. ບໍ່ເຊື່ອ ວ່າຈັນໄປເບິ່ງເນາະ. ຊ່ອງບ່າວບຸນ ບ່າວບຸນວ່າຫຍັງນະ? ໂທລະສັບກໍຕົກ ໂທລະສັບນ້ອງກໍຕົກອີກ. ບ່າວບຸນວ່າຫຍັງນະ? ມັນໜ່ວຍຕົກແທ້ນະ. ໂອ້ ເຈັບບໍ່? ບໍ່ແມ່ນ ບ່າວບຸນວ່າ ໃຜຍ່ຽວບອກນະ? ບ່າວບຸນວ່າໃຜຍ່ຽວບໍ່ອອກ. ບໍ່ຮູ້ຄືກັນ ລາວວ່າໃຜ ຜົວລາວນະຍ່ຽວບໍ່ອອກ ເມຍລາວຈົກຍ່ຽວບໍ່ອອກ. ຂ້າເຂົ້າແຕ່ປາກຄິດອອກ ໃຊ່ຈ້າ. ເນາະ ເອົາ ຫາກໍມາຮອດ ຍັງບໍ່ໄດ້ແວ່ຮອດອັນ ເຮືອນຊ້ຳໄດ໋ນີ້ພີ່ນ້ອງ. ເຮົາກະມຸ່ງໜ້າຂຶ້ນມາຫາພວກນ້ອງເພິ່ນກ່ອນ ຢ້ານມັນຄ່ຳວ່າຊັ້ນຊະ ຢ້ານປີ້ງໄກ່ມັນຄືນເນາະ ຢ້ານມັນບິນໄປຄືເກົ່າ ກໍເລີຍ ກ່ອນເດ້ ຖ້າອ້າຍບໍ່ກິນນະ ຄະລຳເດ້. ເອີຍ ກິນກ່ອນ ບໍ່ເປັນຫຍັງ ກໍຊື້ ອ້າຍຊື້ມາຝາກເດ້. ເອີ ລຸງເລີມກໍຊື້ມາຝາກ ວັນນັ້ນລຸງເລີມກໍກິນ. ບໍ່ເປັນຫຍັງດອກ ກິນໂລດ. ມື້ອື່ນພຸ້ນລະຊິກິນກໍເວົ້າ ບໍ່ໄດ້ ເນາະ ໃຫ້ຊຸມເຈົ້າກິນກ່ອນແຫຼະ ຊື້ມາຝາກ. ເອົາບໍ່ນາ ລຸງເລີມມາແກງໜໍ່ໄມ້. ເອີ ເພາະວ່າຊິໄປຕາມ ໄປຫາໜໍ່ໄມ້ກັບນ້ອງ. ມື້ອື່ນນະ ເວລາຊຸມເຈົ້າໄປຫາໜໍ່ໄມ້ໄກບໍ່ ຢູ່ໃສ? ບໍ່ໄກ. ໂອ້ ບໍ່ໄກ. ນີ້ ກູໂທບໍ່ຜິດ. ສາວເພິ່ນມາແລ້ວພີ່ນ້ອງເອີຍເນາະ. 50 ຖ່າຍ ສະບາຍດີເນາະ ນ້ອງລ້ຽງ. ຖ່າຍກະ 502 ຂ້ອຍໂທຜິດ ຂ້ອຍໂທໝົດສີ່ສາຍ ເບີໃໝ່ກະ ມາລ້ຽງ ມາຍ່າງ. ສະແດງວ່າຜູ້ນີ້ຍັງບໍ່ທັນໄດ້ອາບນ້ຳເນາະ. ອາບແລ້ວ ລະອາບແລ້ວ ລະອາບກ່ອນໝູ່ເດ້. ໂອເຄ. ອ້າຍກິນກ່ອນໄດ້ໄກ່. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ດຽວມື້ອື່ນລະບ່າວຊິມາກິນນຳ. ເອົ້າ ມັນໝົດໄວເນາະ. ເນາະ ມື້ອື່ນກ່ອນ. ລະບ່າວເຮົາກໍມາ. ແມ່ນ ກໍມາ ມາບໍ່ທັນບຸນນຳຊຸມເຈົ້າຊ້ຳເນາະ ຊຸມເຈົ້າອັນໄປບຸນເຊີຍມື້ນະເນາະ. ມາແຕ່ບຸນນະເປັນໄຂ້ເລີຍ ແຕ່ຕຽງບ່ອນເຂົາຢູ່ ເອີໆ ເຮືອນລຸງເຫີມ ໄປແຈກເຄື່ອງໝົດມື້. ອໍ ວານເປັນໄຂ້ ຈົນເປັນໄຂ້ ເນາະ. ເພິ່ນເອົາຫຍັງໃຫ້ແດ່? ໄປແຈກຊ່ອຍເພິ່ນຊື່ໆ ວ່າເພິ່ນມີແນວໃຫ້ບໍ່? ບໍ່ຕຽງໃຫ້ລ້ານສາມ ລ້ານສາມພຸ້ນ. ໄປລາວຄົນລະ 2 ແສນ. ເບົານິວ 3 ແສນ. ເບົາຕຽງ 3 ແສນ. ໄດ້ໄປຊ່ອຍທາງອື່ນນຳເນາະ ໄປແຈກນຳພີ່ນ້ອງ. ເບົາຍາວຈ້າງເປັນລ່າມໃຫ້ 50 ພັນ. ເອີໆ ໂດຍ. ແມ່ເຖົ້ານັ້ນ ແມ່ນັ້ນລະ ລາວວ່າຫຍັງບໍ່ຮູ້ ເປັນຊຸດ ເປັນຊຸດກັນເລີຍ. ເຈົ້າໄດ້ສະ ບໍ່ມີບໍ່? ເອົາເສຍຫຼວງ ຈັ່ງກໍມີແຕ່ເສຍຫຼວງນະ ມີເຍາະຊື່ 90 ເດ້ນີ້ນະ. ໂອເຄ ເອົາ ຈັ່ງຊັ້ນອ້າຍເມືອຫາອາບນ້ຳອາບທ່າກ່ອນ ໂດຍ ມື້ໜ້າພໍ້ກັນໃໝ່. ໂດຍ ຊິມາດິນນຳໃໝ່ເດີ. ໂດຍ ໂອເຄເນາະ ໄປກ່ອນລູກຫຼ້າ ສະບາຍດີເນາະ. ພີ່ນ້ອງເອີຍ ເອົາ ບໍ່ມີຫຍັງມາຕ້ອນ ມີປີ້ງໄກ່ກິນນຳກັນນະລູກເດີ. ເອົາ ພີ່ນ້ອງເອີຍເນາະ ກະມາຮອດຈອດເຖິງບັນຍາກາດຕອນຄ່ຳເນາະ ຕອນແລງໆ ແຜນກາຍເຂົ້າມາບ້ານອາລັບ ພີ່ນ້ອງເອີຍເນາະ ຮອດຈອດເຖິງແລ້ວ ພີ່ນ້ອງເອີຍເນາະ ມາຕອບແທນ ບ່າວຈັນກະມື້ນັ້ນເຫັນນ້ອງເພິ່ນ ໂອ້ ລົມພຸກລົມພາບເນາະ ຫາແນວຝາກຕ້ອນວ່າຊັ້ນຊະ. ມື້ນີ້ກະບ່າວຈັນເອົາແນວມາຕ້ອນເລັກໆນ້ອຍໆເນາະ ກະເອົາ ຈັ່ງໃດກະຕິດຕາມເບິ່ງນຳກັນເນາະ ວ່າຄອບຄົວຄົນໃດ ພີ່ນ້ອງເອີຍ ທີ່ຊິມີຖືກການຊ່ວຍເຫຼືອເຂົ້າມາເນາະ ກະລຸ້ນເບິ່ງ ແລ້ວແຕ່ບຸນວາສະໜາຂອງນ້ອງເພິ່ນເນາະ. ຈັ່ງໃດກະຕິດຕາມເບິ່ງນຳກັນເດີພີ່ນ້ອງເນາະ. ສຳລັບຄລິບນີ້ ບ່າວຈັນຂໍໂຕລ່ຳລາກ່ອນເນາະ ເຈີກັນໃໝ່ພີ່ນ້ອງ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເດີເນາະ ໄປ.